ສະບາຍດີ FC ກັບລູກຄ້າໝົດທຸກຄົນ. ມື້ນີ້ທາງຮ້ານເຮົາສັ່ງມາໄດ້ສອງຊຸດ ຊິມາແບ່ງປັນໃຫ້ລູກຄ້າເນາະ. ດຽວຊິມາຣີວິວລາຍລະອຽດໃຫ້ລູກຄ້າເບິ່ງ ເພື່ອລູກຄ້າຄົນໃດສົນໃຈກໍຕິດຕໍ່ມາຫາ. ລາຄາກໍບໍ່ໄດ້ສູງຫຼາຍເນາະ. ເນັ້ນໃຫ້ລູກຄ້າຢາກໄດ້ເຄື່ອງຕົວໃດ ຕິດຕໍ່ WhatsApp ມາຫາເບີເຮົາເລີຍເນາະ, ເບີເຮົາຈະລົງຢູ່ໃນຄລິບເລີຍເນາະ. ບອກທຳອິດນີ້ຈະເປັນຕັກຕິໂກເນາະ. ຊຸດຍິງນີ້ຈະເປັນຂອງໄຊງ່ອນເນາະ. ຕົວນີ້ງາມເນາະ ຕົວນີ້ນະ. ເຄື່ອງທາງຮ້ານເຮົາຂາຍນີ້ມັນຈະເປັນເຄື່ອງມືໜຶ່ງເລີຍເນາະ, ເຄື່ອງມືສອງເຮົາບໍ່ໄດ້ເອົາມາຂາຍເດີ້. ເຮົາເນັ້ນໃຫ້ລູກຄ້າວ່າເອົາເຄື່ອງນີ້ຕ້ອງໄດ້ເອົາມືໜຶ່ງເນາະ, ມືສອງນີ້ທາງຮ້ານເຮົາບໍ່ຢາກແນະນຳປານໃດເນາະ. ຕົວນີ້ຈະເປັນເຄື່ອງມືໜຶ່ງ. ຕົວນີ້ ກ້ອງຈະເປັນກ້ອງເວດຮັນເຕີເດີ້ 4-16 ຄູນໄດ້ 44 ຖ່າຍນີ້ພັກໄດ້ເນາະ. ຕັກຕິໂກນີ້ເຮົາກໍຣີວິວມາຫຼາຍຄລິບແລ້ວເນາະ. ລາວຕົວນີ້ຈະເປັນລາວ TK ຮົງກົງ 12 ກຽວເດີ້ ຍາວ 50 ຊັງຕີ. ອັນນີ້ນະ ຖັງນີ້ຈະເປັນຖັງຄາບອນ 0.5 ວາວຈະເປັນວາວກະລິເກັດ ວາວປັບໃນເນາະ. ຕົວນີ້ງາມເນາະ ອັນນີ້ເນາະ ເປັນຊຸດຂອງໄຊງ່ອນນີ້ນະ. ລຸ້ນຕັກຕິໂກນີ້ຄົນລາວນິຍົມຫຼາຍເນາະ ເພາະວ່າເຮົາສາກຍິງ ເວລາເຮົາຍິງມັນຈະສາກໄດ້ສອງເບື້ອງເລີຍເນາະ. ເບື້ອງທີໜຶ່ງກັບຕົວນີ້ ເບື້ອງທີສອງກໍແມ່ນຕົວນີ້ເນາະ. ຕົວນີ້ ເວລາຍິງມັນຄ່ອນຂ້າງສະບາຍໜ້ອຍໜຶ່ງເນາະ ຄົນເຮົາໃຊ້ກໍສະບາຍເນາະ. ຕົວນີ້ ບອກນີ້ເຄື່ອງຄົບຊຸດແມ່ນລາຄາຢູ່ທີ່ 11 ລ້ານເດີ້. ໄດ້ສູບນຳ ໄດ້ຊຸດຊ້ອມວາວ ໄດ້ຊຸດຊ້ອມສູບເນາະ ໄດ້ແມັກຕົວນີ້ນະ. ຕໍ່ໄປບອກທີສອງເນາະ ບອກທີສອງຈະເປັນທອກເອ ທີ່ຄົນລາວເຮົາກໍຖ້າຫຼາຍຄົນເນາະ ກໍມີຫຼາຍຄົນເນາະຕິດຕໍ່ມາຫາ ແຕ່ວ່າກໍດົນເລີຍເນາະ ໄດ້ປະມານ 2 ເດືອນແລ້ວຈຶ່ງນຳເຂົ້າມາໄດ້ເນາະ. ຕົວນີ້ ລຸ້ນນີ້ຈະເປັນ ເຂົາຜະລິດຈະເປັນທ້າຍປີ 2025 ເລີຍເດີ້ ເຂົາຈະຂຽນນີ້ເລີຍເນາະ ປີ 2025 ຕົວນີ້ນະ. ມັນຈະຕ່າງກັບຊຸດເກົ່າເລີຍຕົວນີ້ນະ ເພາະວ່າຊຸດເກົ່ານີ້ຕົວລັອກໄກນີ້ກໍຕ່າງເລີຍເນາະ. ຕົວນີ້ຊຸດຂອງໄຊງ່ອນເນາະ ງາມ ແລ້ວກໍເບົາແຮງເນາະ. ຖ້າທຽບກັບສອງຊຸດນີ້ນີ້ ທອກເອນີ້ໜ້າຈະເບົາໜ້ອຍໜຶ່ງ ອັນຕັກຕິໂກນີ້ເນາະ. ກ້ອງຈະເປັນກ້ອງ BSA ຂອງ USA ເດີ້ ອັນນີ້ນະ ເຂົາຈະຂຽນຢູ່ໃນນີ້ເນາະ ໃຫ້ລູກຄ້າໄປເບິ່ງຄືນຕົວນີ້ເນາະ. ຈະມີລຸ້ນໜຶ່ງແມ່ນ in China ເນາະ ຕົວນີ້ຈະເປັນ in USA ເນາະ. ຂອງ USA ນີ້ລາຄາຈະສູງກວ່າເນາະ. ເນັ້ນໃຫ້ລູກຄ້າວ່າລາຄາສູງກວ່າ ມັນກໍຕ້ອງໄດ້ດີ ມັນກໍຄຸນນະພາບມັນກໍດີກວ່າເນາະ. ຕົວນີ້ເປັນກ້ອງລຸ້ນ TMD ແລ້ວກໍ 4-14 ຄູນໃຫ້ 44 ສ່ວນ 30 ຕົວນີ້ນະ. ຕົວນີ້ໃສ່ເຂົ້າຕໍ່ບັງແສງເລີຍເນາະ ລູກຄ້າບໍ່ໃສ່ກໍເອົາຕົວນີ້ອອກກໍໄດ້ ອັນນີ້ນະ. ລາວຍາວ 50 ຊັງຕີ 12 ກຽວນະ ລາວ TK ລາວເຫຼັກ ຕົວນີ້ນະ. ຖັງເປັນຖັງຄາບອນ 0.5 ວາວເປັນວາວກະລິເກັດ ວາວປັບໃນເນາະ. ລູກຄ້າຫຼາຍຄົນກໍຖາມຫາວ່າຈຸດແດງນີ້ເອົາເຮັດມາເພື່ອຫຍັງເນາະ. ລຸ້ນນີ້ ລຸ້ນທອກເອນີ້ ຈຸດແດງນີ້ຈະແມ່ນບ່ອນທີ່ເຮົາເຄັ່ງ ຊໍອັດໂຕໃສ່ຄ້ອນກັນແທກແທດຢູ່ໃນເນາະ. ຕົວນີ້ ເວລາເຮົາຢາກຍິງເນາະ ເວລາເຮົາຍິງ ເຮົາຢາກໃຫ້ຍິງແຮງກໍຜ່ອນອອກ ຕົວນີ້ນະ. ຜ່ອນແບບນີ້ນີ້ ມັນກໍບໍ່ໄດ້ແຂງຫຍັງຫຼາຍເນາະ. ຫັນເຂົ້າຫັນອອກໄດ້ ນີ້ ຫັນເຂົ້າຫັນອອກໄດ້. ຕົວນີ້ລັອກໄກກໍງາມເນາະ ນີ້ ຕົວນີ້ຕົວລັອກໄກ ເປັນຕົວອອກໃໝ່ເນາະ. ເວລາເຮົາສາກໄວ້ ເຮົາບໍ່ຍິງເນາະ ເຮົາລັອກໄວ້ແບບນີ້ ນີ້ ບໍ່ໄດ້ເລີຍເນາະ ອັນນີ້ນະ. ຕົວນີ້ບໍ່ໄດ້ເລີຍ. ງາມເນາະ ຊຸດຍິງທອກເອ ມາໃໝ່ລ່າສຸດນີ້. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຖ້າຕິດຕໍ່ມາຫາໃນຄລິບນີ້ເນາະ ບອກນີ້ເຮົາຈະໄລ່ເປັນ 11 ລ້ານໃຫ້ເລີຍເນາະ. ບອກນີ້ໄດ້ເຄື່ອງຄົບຊຸດເລີຍ. ປົກກະຕິເຮົາຂາຍ 11 ລ້ານ 5 ແສນເນາະ. ບອກນີ້ເຮົາບໍ່ໄດ້ຫຼຸດໃຫ້ເນາະ ເພາະວ່າຕົວນີ້ມາໃໝ່ ມັນຄ່ອນຂ້າງລາຄາຈະສູງກວ່າຕັກຕິໂກໜ້ອຍໜຶ່ງ. ຕາມນີ້ເນາະ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຢາກໄດ້ລຸ້ນໃດເນາະ ລຸ້ນ MC K2 ພວກນີ້ກໍຕິດຕໍ່ມາຫາເລີຍເດີ້. ເຮົາຈະສົ່ງຮູບໂດຍຕົງໃຫ້ເລີຍເນາະ ເພື່ອລູກຄ້າຄົນໃດສົນໃຈກະບອກໃດກໍຕິດຕໍ່ເບີມາ.